ເຈົ້າ ສະບາຍດີ ຂໍໂທດ ຊື່ຫຍັງນໍ? ເຮົາ ເຈົ້າ ຊື່ກີນົກ. ຊື່ຫຍັງເກາະ? ນົກ. ນົກ. ເອີ. ເຮົາຢູ່ບ້ານໃດຫັ້ນນະ? ເຮົາອະ? ເຈົ້າ ຢູ່ບ້ານໃດ? ບ້ານຊ່ອງແຄ. ບ້ານຊ່ອງແຄ ເມືອງ? ເມືອງເຊໂປນ. ເມືອງເຊໂປນ ແຂວງ? ແຂວງສະຫວັນນະເຂດນະ. ແຂວງສະຫວັນນະເຂດເນາະ. ເອີ. ອັນ ຂໍໂທດ ເຈົ້າຈັບຫໍ່ຢາໂຢເກີດມາໃຫ້ຂ້ອຍຫໍ່ໜຶ່ງເດີ ໂຢເກີດນ້ອຍໆຫັ້ນ. ເອີ ມານີ້ ເອີ ຈັບໄວ້ເດີ ຈັບໄວ້. ເອີ ອັນ ເອົາ ຟ້າວບໍ່ດຽວ ອັນ ຢາກຂໍສຳພາດເລື່ອງການເຊົາຢາສູບຂອງເຈົ້າເນາະ. ແຕ່ເຈົ້າສູບຢານີ້ຕັ້ງແຕ່ອາຍຸຈັກປີມາ? ເລື່ອງອາຍຸຈັກປີເຮົາບໍ່ຮູ້ຈັກ. 15 ແລ້ວໄປ ກີ 20 ປາຍ 20 ປາຍແລ້ວ 24. ອາຍຸ 24 ປີ. ເອີ. ແລະ ສູບແຕ່ 24 ປີມາບໍ່? ເອີ. ແລ້ວປັດຈຸບັນນີ້ຮອດຈັກປີແລ້ວ? ຈັກປີມາ ໄດ້ຊ່ຳ 30 ປີ. ໄດ້ 30 ປີເນາະ. ເອີ ປະມານ 5-6 ປີເນາະ. ເອີ. ແລະ ຢາກຖາມວ່າ ອັນ ດຽວນີ້ຫັ້ນເຈົ້າເຊົາຢາສູບໄດ້ແລ້ວເນາະ. ເອີ. ແລະ ປົກກະຕິມື້ໜຶ່ງຫັ້ນສູບຫຼາຍປານໃດຢາສູບ? ຊອງໜຶ່ງ. ມື້ລະຊອງ? ເອີ ມື້ລະຊອງ ມື້ລະຊອງ. ໂອ້ ມື້ລະຊອງເນາະ. ເອີ ມື້ລະຊອງ. ແລະ ດຽວນີ້ເຈົ້າເຊົາໄດ້ແລ້ວແມ່ນບໍ່? ເຊົາແລ້ວ. ບໍ່ຢາກແມ່ນບໍ່? ເອີ. ແລະ ຕັ້ງແຕ່ມື້ຂ້ອຍມາຂາຍຢາຮອດມື້ນີ້ ຈະໄດ້ຈັກມື້ແລ້ວ ຈື່ບໍ່? ເຮົາອະ? ເອີ. ກີ 10 ມື້ແລ້ວ. 10 ມື້ເນາະ. ເອີ ປາຢາ 10 ມື້ແລ້ວເນາະ. ຖືວ່າບໍ່ຢາກບໍ່? ເອີ. ບໍ່ຢາກເລີຍເນາະ. ເອີ. ແລ້ວດີໃຈບໍ່ ເຊົາຢາສູບໄດ້? ດີໃຈ. ດີໃຈເນາະ. ເອີ. ເອີ ແລະ ອັນ ເອົາຂຶ້ນມາເບິ່ງດູ ຢາທີ່ວ່າ ອັນຢາທີ່ໃຫ້ເຂົາເຈົ້າເຊົາຢາສູບນີ້ເນາະ. ເອີ ກິນຢານີ້ເຊົາ. ເອີ ກິນຢານີ້ເນາະ. ເອີ ແລະ ເຈົ້າກິນຫັ້ນກິນແນວໃດ? ເຮົາຕົ້ມໃສ່ໝໍ້. ຕົ້ມ ຕົ້ມ. ເອີ ຕົ້ມໃສ່ໝໍ້ ຕົ້ມເທື່ອໜຶ່ງຫຼາຍປານໃດ? ລິດກີ ເຄິ່ງລິດ ລິດເຄິ່ງ. ລິດເຄິ່ງ ຕໍ່ເທົ່າໃດ? ຕໍ່ຫຼາຍປານໃດ? ຕໍ່ຫຼາຍປານໃດ? ຊ່ຳນີ້ ຊ່ຳກຳມືໜຶ່ງເນາະ. ເອີ ກຳມືໜຶ່ງຕໍ່ນ້ຳລິດເຄິ່ງເນາະ. ເອີ. ເອີ ເອີ ດີໃຈເນາະ ເຊົາຢາສູບໄດ້ເນາະ. ເອີ ດີໃຈ. ອັນ ເຈົ້າຢາກມີຫຍັງເວົ້າຕໍ່ຜູ້ອື່ນໆ ທີ່ວ່າຢາກເຊົາຢາສູບຄືເຈົ້າບໍ່? ຕົວຢ່າງ ເອີ ບາງຄົນນີ້ຢາກເຊົາຢາສູບ ບໍ່ມີຢາ ມີຫຍັງຈະເວົ້າຕໍ່ເພິ່ນບໍ່? ເວົ້າພາສາລາວເທິງກໍໄດ້. ເນາະ ກະດັງຕັງຫຼາຍ ເອີ ຄືຕະດັງເຕ ແລປະເຕ ແລປະ ໜຶ່ງແລຕະເບິ່ງເຕ. ເວົ້າໃຫ້ລາວຟັງເດ້ ອັນ ແປໃຫ້ຟັງເດ້. ຕົວຢ່າງວ່າເຈົ້າຢາກເວົ້າໃຫ້ຜູ້ອື່ນຮູ້ນຳບໍ່ ຜູ້ຢາກເຊົາຢາສູບຫັ້ນນະ ແລ້ວເຈົ້າຊິເວົ້າແນວໃດ? ເອີ ບຣູກໍໄດ້ ລາວກໍໄດ້. ຖືວ່າເຊົາໄດ້ອີ່ຫຼີເນາະ. ເອີ ເຊົາໄດ້. ຖືວ່າປະມານຈັກມື້ມັນເຊົາໄດ້ຫັ້ນ? ຈັກມື້ບໍ່ ໝົດຢາທີ່ມັນເຊົາແລ້ວບໍ່ຢາກ. ໝົດຢາ. ແຕ່ມື້ກິນຢາມັນບໍ່ຢາກ. ເອີ ບໍ່ຢາກເລີຍເນາະ. ເອີ ຖືວ່າບໍ່ຢາກເລີຍເນາະ. ເອີ ບໍ່ຢາກເລີຍ ແຕ່ມື້ກິນຢານີ້. ຜົວດີໃຈນຳບໍ່ ເມຍເຊົາຢາໄດ້? ດີໃຈເອີຍ. ດີໃຈເນາະ. ດີໃຈ ເອີ ເງິນມາເສຍຕະຫຼອດ. ເອີ ມື້ ອັນ ຊອງໜຶ່ງເທົ່າໃດ ປົກກະຕິຢາສູບຫັ້ນ? ໜຶ່ງຊອງ 2-3,000. 2-3,000. ເອີ. 10 ມື້ກໍ 30 ແລ້ວເນາະ. ເອີ ໂອ້ໂຕ ບັດນີ້ 30,000 ໄປຊື້ແປ້ງນົວ ຊື້ອັນນັ້ນ ໄຂ່ໜ້ອຍໜຶ່ງ. ໂອ້ ໄດ້ຊື້ໜຶ່ງ. ເອີ ດຽວນີ້ດີໃຈເນາະ. ເອີ ດີໃຈ. ເອີ ເອົາ ຂອບອົກຂອບໃຈຫຼາຍໆເດີ ເພາະວ່າໜຶ່ງ ເຮົາເຮັດຈັ່ງຊີ້ກໍເພື່ອຢາກໃຫ້ຜູ້ຢາກເຊົາຢາຄືເຈົ້ານີ້ເຫັນນະວ່າ ໂອ້ ເພິ່ນກິນຢານີ້ເຊົາແທ້ໄດ້ຫຍັງຫັ້ນນະເດີ. ເອີ ເອົາ ຂອບອົກຂອບໃຈຫຼາຍເດີ. ເອີ.